ນີ້ ກໍເປັນຫຍັງຊິເຮັດບໍ່ໄດ້? ເຮັດໄດ້ມາກ່ອນພໍແຮງແຫຼະ. ສະຫວັນເມືອງຄົນເມືອງລາວສະໄໝກ່ອນນະ ພາສີບໍ່ໄດ້ເສຍ ສະບາຍດີຕາ. ເປັນຫຍັງຊິເຮັດບໍ່ໄດ້? ສ່ຳປົກຄອງປະເທດສ່ຳນັ້ນ ເປັນຫຍັງຊິເຮັດບໍ່ໄດ້? ຄັນເຈົ້າບໍ່ເປັນໂຈນ ຄັນເຈົ້າບໍ່ຊົ່ວ ຄັນເຈົ້າບໍ່ເລວ. ຍ້ອນລະບອບຄອມມິວນິດນີ້ ຝັນຢາກເປັນຄອມມິວນິດ ພີ່ນ້ອງ ໄດ້ແຕ່ຝັນ. ແຕ່ມັນບໍ່ມີປະເທດໃດເປັນຄອມມິວນິດ ເຂົາຝັນຊື່ໆເດີ. ຄອມມິວນິດມັນເປັນເລື່ອງການວາດພາບ ມັນເປັນຄວາມຝັນ ຝັນຢາກໄດ້ນັ້ນ ຝັນຢາກເປັນນີ້. ມັນຂາຍຫຳແມ່ນບໍ່? ຂາຍຫຳກໍບໍ່ມີໃຜຊື້ເທື່ອນີ້ນະ. ຫຳແບ້ ຫຳໝູ ຫຳໝາຍັງຂາຍໄດ້ ຍັງກິນໄດ້ເດ້. ຫຳຄົນນີ້ບໍ່ໄດ້ມີໃຜເອົາໄປກິນດອກ ຕາຍເດີ. ລຸງຂໍຖາມແດ່ ຖ້າຢາກໄດ້ເຈົ້າຊີວິດມາປົກຄອງບ້ານເມືອງ ເຮົາຕ້ອງເຮັດຫຍັງກ່ອນອັນດັບແລກ? ເພາະວ່າຫຼານຄາໃຈຢາກຮູ້. ຢາກໄດ້ມັນບໍ່ໄດ້ຍາກດອກ ອັນເຈົ້າຊີວິດນັ້ນ ມັນຊິມີຫຍັງ? ເພິ່ນນັ່ງໂຄດໂປດຢູ່ ຢາກໄດ້ກໍເຊີນມາ. ຮອດຍາມ ເຮົາຕ້ອງລຸກຂຶ້ນ ເຮົາຕ້ອງລວມໂຕປ່ຽນແປງປະເທດໃຫ້ມັນສະອາດ ບ້ານເຮົານະ. ເຫັນວ່າມັນປອດໄພແລ້ວ ເພິ່ນກໍມາແລ້ວ ຊິມີຫຍັງ? ມັນງ່າຍປານຫຍັງ? ສະບາຍດີແກ້ວເມກ. ຜູ້ໃດຄືກັນ ຄັນບ້ານເມືອງມັນດີແຫຼະ ບ້ານເມືອງມັນສະຫງົບແລ້ວ ໃຜກໍຢາກມາ. ມັນບໍ່ໄດ້ຈຳເປັນວ່າຊິຍາກໄດ໋ ວ່າຈັກມີເຈົ້າຊີວິດບໍ່. ຄັນເພິ່ນມາກໍດີ ເພິ່ນບໍ່ມາກໍບໍ່ໄດ້ເປັນຫຍັງ. ແຕ່ວ່າຂ້າພະເຈົ້າວ່າຢ້ານແລ່ນຫົວຕຳກັນຫັ້ນຕິ ເປັນຫຍັງຊິບໍ່ຢາກມາ? ແຕ່ວ່າເຈົ້າຕ້ອງພ້ອມເດ້ ບ້ານເມືອງຕ້ອງພ້ອມ ເຫັນບໍ່? ຢູ່ດີມີແຮງ. ຫຼາຍປະເທດເດ້ ຂະເໝນເດ້ ຂະໜາດເຂົາເຈົ້າເອົາໄປຂ້າຖິ້ມເກືອບໝົດລາຊະວົງ ແຕ່ບ້ານເມືອງມັນດີຂຶ້ນມາ ເຂົາກໍຄືນມາ. ຢູ່ແຕ່ເມືອງຝຣັ່ງພຸ້ນກໍຍັງມາ. ນັ້ນແຫຼະ ພໍ່ເຖົ້າ ເຮົາຕ້ອງລວມໂຕກັນຢູ່ໃສກ່ອນ? ລວມຢູ່ໃນໃຈ ລວມຢູ່ໃນຄວາມຄິດ ລວມຢູ່ໃນປັນຍາ ລວມຢູ່ໃນຄວາມຮັບຮູ້. ບໍ່ຈຳເປັນຕ້ອງເອົາໂຕມານັ່ງນຳກັນ. ຢູ່ໃສຄິດຄືກັນ ຕ້ອງການຄືກັນ ອຸດົມການດຽວກັນ ຢູ່ໄດ້ທຸກບ່ອນທຸກທີ່ ບໍ່ຈຳເປັນຕ້ອງລວມໃນຫັ້ນ. ລວມໃນຈິດໃຈກ່ອນ ລວມໃນສະໝອງ ຄິດຄືກັນກ່ອນ. ຄົນຄິດຄືກັນ ຄົນຕ້ອງການອັນດຽວກັນ ຄົນໃຝ່ຝັນດຽວກັນ ມັນຈະມາຫາກັນເອງ. ແຮງມັນຈະຈຸຈອດ ສະຕິວິນຍານມັນຈະໄປຫາກັນເອງ. ເຫັນບໍ່ລະ? ອັນນັ້ນແຫຼະ ການລວມທາງຈິດໃຈ ລວມທາງຄວາມເຂົ້າໃຈນີ້ ຄືເຮົາລວມກັນໃນນີ້ນະ. ເຈົ້າຢູ່ລາວພຸ້ນ ເຈົ້າກໍຍັງລວມກັບລຸງໄດ້ ກັບພໍ່ເຖົ້າໄດ້ ແມ່ນບໍ່? ເຈົ້າບໍ່ຈຳເປັນມາການາດາໃດ໋ ພໍ່ເຖົ້າກໍບໍ່ຈຳເປັນໄປເມືອງລາວໃດ໋. ຢູ່ໃສກໍລວມກັນໄດ້ ຄວາມຖືກຕ້ອງນີ້ນະ. ຢູ່ເໜືອກໍໄດ້ ຢູ່ໃຕ້ກໍໄດ້ ຄິດຄືກັນ ເວົ້າຄືກັນ ເຫັນຄືກັນ ພ້ອມກັນ. ຫຼັງຈາກເປັນແບບນັ້ນແລ້ວ ມັນຈະງ່າຍຂຶ້ນ. ຮະ ຖ້າເຈົ້າຟັງຄວາມດຽວກັນ ຮ້ອງເພງອັນດຽວກັນ ເຮົາຕ້ອງບໍ່ຖິ້ມຄົນມີຄວາມຮູ້. ກໍຍັງວ່າທຸກຄົນບໍ່ໄດ້ເລືອກ ມີຄວາມຮູ້ກໍເອົາ ບໍ່ມີຄວາມຮູ້ກໍເອົາ. ຄົນບໍ່ມີຄວາມຮູ້ ເຮົາກໍເອົາໄປໃຊ້ແນວໜຶ່ງ, ຄົນມີຄວາມຮູ້ກໍເອົາໄປໃຊ້ເປັນນັ່ງຫ້ອງລ້າຫ້ອງການ ເຮັດເອ້ຍເຮັດສໍ ເອົາໄປເປັນຄົນຄິດຄົ້ນຄວ້າ. ຄົນບໍ່ມີຄວາມຮູ້ ເຮົາກໍໃຊ້ແຮງງານ ຈ່າຍຄ່າແຮງງານໃຫ້ເຂົາເຈົ້າມັນພໍກິນ. ໃນການາດາເຂົາບໍ່ໄດ້ເລືອກ ຄົນບໍ່ຈັກພາສາຈັກໂຕມາຈາກເມືອງລາວ. ຫຼາຍຄົນມາຈາກເມືອງລາວ ພາສາບໍ່ໄດ້ຈັກໂຕ ແຕ່ວ່າໄປເຂົ້າໂຮງງານເຂົາ ແມ່ນບໍ່ລະ? ໄປເຂົ້າໂຮງງານເຂົາ ເຮັດໃຫ້ໂຮງງານເຂົາລ່ຳລວຍຂຶ້ນມາ ຮັ່ງມີຂຶ້ນມາໄດ້ ຫຍິບເຄື່ອງ. ຄົນບໍ່ມີຄວາມຮູ້ໃດ໋ ພາສາກໍບໍ່ໄດ້ເປັນ ແຕ່ຫຍິບເຄື່ອງເກັ່ງ ໂຕໃດກໍຫຍິບເປັນເບິດ. ປະກອບ ເຂົາຮ້ອງວ່າປະກອບ. ເອົ້າ ໃຫ້ຕົວຢ່າງງ່າຍໆ ມາທຳອິດຫຍິບຫຍັງກໍບໍ່ເປັນ ເຂົ້າໄປໃສ່ໂດດອອກ ຢ້ານຈັກ. 4-5 ເດືອນຕໍ່ໄປເກັ່ງຂຶ້ນ ເກັ່ງຂຶ້ນ ເກັ່ງຂຶ້ນ ກ້າວຂຶ້ນ ກ້າວຂຶ້ນ ຮູ້ຈັກເອົາເສື້ອ ໂສ້ງເສື້ອຜ້າແພຊະນິດໃດກໍຫຍິບເປັນເບິດ. ຫຍິບໂຕລະໂມດ ຫຍິບເຄື່ອງແຟຊັ່ນ ໂຕໜຶ່ງ 20-30 ດອນ ຫຍິບເປັນ ຫຍິບສົ່ງບໍລິສັດ ຕັດຂາຍ ສຸດທ້າຍ ຄົນບໍ່ໄດ້ພາສາຈັກໂຕ ລວຍກວ່າຄົນໄດ້ພາສາກໍມີ. ມັນບໍ່ໄດ້ກ່ຽວກັນເລີຍພີ່ນ້ອງ. ເຫັນບໍ່? ເຂົາມີເຮືອນມີຊານ ມີລົດມີລາງ ຍ້ອນເຂົາອອກແຮງງານ. ບາດນີ້ເຂົາບໍ່ໄດ້ເອົາລັດເອົາປຽບວ່າ ຄົນບໍ່ມີຄວາມຮູ້ ເຈົ້າຕ້ອງໄດ້ເທົ່ານັ້ນ. ເຈົ້າໄປຫຍິບເຄື່ອງອັນດຽວກັນຫັ້ນນະ, ຄົນມີຄວາມຮູ້ກໍໄດ້ລາຄາດຽວກັນ, ຄົນບໍ່ມີຄວາມຮູ້ກໍໄດ້ລາຄາດຽວກັນ. ສັນຍານມາຈາກຂ້າງເປັນນຳຂອງເຈົ້າເດີ, ບໍ່ແມ່ນເປັນນຳຂອງລຸງເດີ. ສັນຍານເຈົ້າບໍ່ຄ່ອຍດີ. ດັ່ງນັ້ນແຫຼະພີ່ນ້ອງ, ລັດຖະບານການາດາ, ລັດຖະບານອາເມລິກາເອົາຄົນມານີ້, ເຂົາບໍ່ໄດ້ເວົ້າວ່າເຈົ້າມີຄວາມຮູ້ຫຼືບໍ່ມີ, ມີຄວາມຮູ້ ເຂົາກໍໄປເຮັດໜ້າທີ່. ດີບໍ່ດີ ຄົນມີຄວາມຮູ້ຍາກຊ້ຳອີກ. ຍາກຫຍັງ? ຄົນການາດາເຂົາກໍມີຄວາມຮູ້ແລ້ວ. ຖ້າເຈົ້າຄວາມຮູ້ກະເທີນນັ້ນນະ ເຈົ້າບໍ່ໄດ້ເດ້. ເຈົ້າໄດ້ກັບຄືນໄປເຮັດວຽກນຳຄົນບໍ່ມີຄວາມຮູ້ຫັ້ນໃດ໋. ເຫັນບໍ່? ລຸງມາຮອດທຳອິດ ເຂົາຖາມ ເຈົ້າເວົ້າພາສາເປັນບໍ່? ເຈົ້າມີໃບປະກາດບໍ່? ເຈົ້າໄດ້ຮຽນໜັງສືບໍ່? ເຈົ້າເຄີຍເຮັດການຫຍັງ? ເຈົ້າມີປະສົບການຫຍັງ? ລຸງກໍເລົ່າໃຫ້ເຂົາຟັງ. ໂອ້ ເຈົ້າເຄີຍເຮັດວຽກຢູ່ບ່ອນໃດ? ເຮັດວຽກສາທາລະນະສຸກ. ມີໃບປະກາດບໍ່? ມີ. ເຈົ້າເວົ້າພາສາເປັນບໍ່? ເປັນ. ເຈົ້າເຮັດວຽກນຳສາທາລະນະສຸກຈັກປີ? ຫຼາຍປີ. ໂອເຄ ຈົດລົງໄປ. ອີກ 2 ອາທິດຮ້ອງປັບ ເຈົ້າຢາກເຮັດວຽກບໍ່? ໜ້າທີ່ນັ້ນ ໜ້າທີ່ນັ້ນ ແຕ່ບໍ່ໄດ້ໜ້າທີ່ສ່ຳເກົ່າໃດ໋ ໜ້າທີ່ຈະຫຼຸດລົງ. ໂອເຄ ໜ້າທີ່ຫຍັງຂ້ອຍກໍເຮັດ ແຕ່ວ່າຢູ່ໃນໂດເມນອັນດຽວກັນທີ່ຂ້ອຍເຄີຍເຮັດ ຢູ່ໃນສາທາລະນະສຸກອັນດຽວກັນຄືຂ້ອຍເຮັດ. ໂອເຄ ມັນເປັນແບບນັ້ນລະ ປະເທດເຂົາຈະເລີນ. ແຕ່ໃນເມືອງລາວນີ້ນະ ຮຽນມາຢາກຕາຍ ມາແລ້ວບໍ່ໄດ້ເຮັດຫຍັງ ທຽບກໍບໍ່ໄດ້ຄວາມຮູ້. ບັດຜູ້ບໍ່ມີຄວາມຮູ້ ມັນເອົາລູກມັນເຂົ້າ ລູກເຈົ້າ ລູກນາຍ ລູກບັກສອນໄຊ ລູກບັກທອງລຸນ ລູກບັກພະຍາທັງຫຼາຍ ບັກຂີ້ຂ້າມ້າໃຊ້ຂອງແກວນັ້ນນະ ມັນເອົາໄປນັ່ງຢູ່ຫ້ອງການພຸ້ນ. ເອົ້າ ລູກສາວບັກຈູມມາລີ ມາເປັນລູກສິດຂ້າພະເຈົ້າຢູ່ພະນັດນິຄົມ ອີ່ຄຳແກ້ວ ແກ້ວບຸນພັນ ອີ່ຂວັນຊື່ມັນ ມັນຟັງຂ້າພະເຈົ້າຢູ່ດອກເວົ້ານີ້ນະ ເປັນລູກສິດຂ້າພະເຈົ້າຢູ່ພະນັດ ຮຽນພາສາຝຣັ່ງເສດ ໄປຢູ່ກັນກາຣີ ໄດ້ມາການາດາ ດຽວນີ້ກັບຄືນໄປຢູ່ລາວ ໄປເປັນອະທິບໍດີ ໄປເປັນອະທິບໍດີພີ່ນ້ອງ ມັນແຕ່ງຕັ້ງໃຫ້ເປັນອະທິບໍດີ ຄົນບໍ່ໄດ້ພີສັງ ບໍ່ເປັນພີສັງ ໄດ້ເປັນອະທິບໍດີ. ດັ່ງນັ້ນພີ່ນ້ອງ ຊວນກັນເຂົ້າມາ ຜູ້ໃດບໍ່ທັນເຂົ້າໃຈຫັ້ນນະ ຢູ່ໃນປະເທດຕ່າງປະເທດນີ້ນະ ແມ່ນນ້ອງຈັນທະວີ ຈິດໃຈເຂົາຈະເລີນ ເຈົ້າມາຮອດນະ ເຂົາບໍ່ໄດ້ດູຖູກຢຽດຫຍາມ ເຂົາຖາມວ່າເຈົ້າເຮັດວຽກຫຍັງເປັນແດ່. ສະບາຍດີທ່ານເດືອນ ນີ້ ເຂົາຖາມຄົນ ເຂົາເບິ່ງຄົນ ສຸຂະພາບດີບໍ່? ເຈົ້າເປັນພະຍາດບໍ່? ເຂົ້າການປຶບ ເຂົາກວດພະຍາດໂລດ ກວດພະຍາດ ເຫັນເຈົ້າເປັນພະຍາດຫຍັງ ເອົາເຈົ້າໄປປົວ ເຮັດການໄປພ້ອມ ເຫັນບໍ່? ຮອດອາຍຸ 65 ປຶບ 60 ເຂົາຖາມແລ້ວ ເຈົ້າ 65 ເຈົ້າຊິອອກບຳນານບໍ່? ອອກ ໄດ້ເທົ່ານີ້ເປີເຊັນເດີ ໄດ້ເທົ່ານັ້ນເດີ ເຂົາໄລ່ໃຫ້ ເຈົ້າພໍໃຈເຈົ້າກໍອອກ ຄັນບໍ່ພໍໃຈກໍເຮັດໄປຕໍ່ອີກ. ເຫັນແລ້ວບໍ່ພີ່ນ້ອງ? ປະເທດເຂົາຈະເລີນ ເຂົາຈະເລີນທາງຈິດໃຈ ເຂົາຈະເລີນທາງຄວາມຄິດ ແລະເຂົາກໍຈິດໃຈດີພີ່ນ້ອງ ເຂົາກວ້າງຂວາງ ເຂົາບໍ່ຍັດຢຽດ ເຂົາບໍ່ຢຽດຜິວ ເຂົາບໍ່ໃສ່ຮ້າຍຄົນອື່ນ ເຂົາມີຄວາມເຄົາລົບ ເຂົາເຣສເປັກ ເຂົາມີເຣສເປັກ. ແຕ່ລາວເຈົ້ານີ້ນະ ຊາດດຽວກັນກໍດູຖູກກັນ ບໍ່ຈັກວ່າເພິ່ນທຸກເພິ່ນຍາກ ມັກບໍ່ມີປະເທດ ເວົ້າໃຫ້ໝູ່ ຄົນບໍ່ມີແຜ່ນດິນ ເພິ່ນດີຫຼາຍເພິ່ນນະ ເຈົ້າມອງຄົນຕັ້ງແຕ່ເລີ່ມຕົ້ນ ເຈົ້າກໍມອງຜິດແລ້ວ. ຄົນບໍ່ມີແຜ່ນດິນ ເຂົາມີຢູ່ມີກິນ, ເຂົາຮັ່ງເຂົາມີ, ເຂົາມີຄວາມຮູ້ຄວາມຫຼັກ. ສະບາຍດີຄະວະ. ນີ້ແຫຼະ ສະບາຍດີຍາຄຳແປງ, ສະບາຍດີໂຖ, ສະບາຍດີປະຍຸດ. ຈິດໃຈເຂົາດີກວ້າງຂວາງ, ເຂົາເອື້ອເຟື້ອເກື້ອກູນກັນ, ເຂົາເຄົາລົບໃນສິດທິເສລີພາບ, ເຂົາເຄົາລົບໃນຫຼັກການ, ໃນກົດໝາຍ, ໃນປະຊາທິປະໄຕ. ເຈົ້າໄປຊື້ເຄື່ອງຂອງ ເຈົ້າກໍໄດ້ລຽນຄິວ. ເຈົ້າຊິເປັນນາຍຂັ້ນໃດກໍຕາມ ໄດ້ລຽນຄິວ. ຄັນເຈົ້າບໍ່ລຽນຄິວ ເຈົ້າກໍໄປຫາຊື້ໃນຮ້ານທີ່ມັນບໍ່ໄດ້ລຽນຄິວ. ເຂົ້າໄປແລ້ວຊື້ໂລດອັນນັ້ນ, ຍ່າງປະຕູເຂົ້າໄປຫາຊື້ໂລດ. ນີ້ ເຫັນບໍ່ລະພີ່ນ້ອງ? ຄວາມຈະເລີນຂອງເຂົາ, ການພັດທະນາຂອງເຂົາ. ດັ່ງນັ້ນພີ່ນ້ອງ, ການລວມໂຕກັນບໍ່ໄດ້ໝາຍຄວາມວ່າໂຕຄົນຕ້ອງໄປລວມ. ເອົາຈິດໃຈ, ເອົາຄວາມຄິດ, ເອົາອຸດົມການມາລວມກັນກ່ອນ. ເປັນນ້ຳໜຶ່ງໃຈດຽວກັນ, ຄິດຄືກັນ, ຕ້ອງການຄືກັນ, ປາດຖະໜາຄືກັນ, ຝັກໃຝ່ຄືກັນ. ເຮົາຈະໄດ້ເປັນໜຶ່ງດຽວກັນ. ດຽວນີ້ມີ 200 ກວ່າທ່ານ, ຢ່າງໜ້ອຍກໍເຫັນດີກັນແລ້ວ, ເຂົ້າໃຈກັນແລ້ວນີ້ນະ. ສະບາຍດີຈູສ່ຽວເນາະ, ສະບາຍດີເທບພິດ. ດັ່ງນັ້ນຕ້ອງເຂົ້າໃຈຈັ່ງຊີ້ແຫຼະລູກຫຼານ. ວິທີລວມກັນນະ, ລວມກັນຢູ່ໃນອິນເຕີເນັດ, ລວມກັນຢູ່ໃນນີ້ແຫຼະ. ເຈົ້າ ພ້ອມກັນພາກັນ, ມື້ໜຶ່ງມັນຊິເກີດຂຶ້ນມາ, ບໍ່ດົນດອກ. ສະບາຍດີກິ. ໃຫ້ເຮົານັ້ນເປັນໃຈດຽວກັນເດີ້, ເພື່ອອະນາຄົດຂອງລູກຂອງຫຼານ. ລຸງນີ້ມາເຮັດ, ພໍ່ຕູ້ນີ້ມາເຮັດເພື່ອລູກເພື່ອຫຼານຜູ້ເກີດມາ. ພວກເຈົ້າປະສົບໄພພິບັດ, ລຸງຮູ້. ລຸງກະໃຈກວ້າງເພື່ອພວກເຈົ້າ, ເສຍເວລົມເວລາ, ລາງເທື່ອກະ 7 ມື້. ຄືມື້ວານນີ້ກໍໄປເຮັດນຳວັດ, ເລີກຈາກວຽກແລ້ວໄປວັດ, ໄປຊ່ວຍວັດທຳຄວາມສະອາດໜອງປາ, ເພື່ອໃຫ້ມັນສວຍງາມ, ໃຫ້ວັດສວຍງາມ, ນ້ຳໃສສະອາດ, ປູກບົວໄປພ້ອມ. ນີ້ ເອົາບຸນ, ເຮົາໄປເຮັດເອົາບຸນ, ໄປແຕ່ບ່າຍໂມງໜຶ່ງຈົນ 6 ໂມງແລງຈັ່ງມາ. ເມື່ອຍເບິດ. ນີ້ ເສຍສະຫຼະ, ເສຍສະຫຼະເພື່ອລູກເພື່ອຫຼານອີກ. ມາບອກລູກບອກຫຼານຄວາມຈິງ. ເຈົ້າອ່ານຢູ່, ກໍຊິອ່ານເບິດທຸກຄົນກໍບໍ່ໄດ້ເດ້, ເພາະຕ້ອງເວົ້າແດ່ເດ້. ເພາະວ່າຄັນຊິໄປອ່ານແຕ່ຄວາມເວົ້າ, ເຈົ້າກໍມາຂຽນໃຫ້ອ່ານຊື່ໆເນາະ. ຂ້ອຍອ່ານຢູ່, ໃນໃຈຂ້ອຍເຫັນຢູ່ເດີ້, ແຕ່ເວລາຂ້ອຍເວົ້າ, ຂ້ອຍຕ້ອງເວົ້າໃຫ້ຟັງ, ລຸງຕ້ອງເວົ້າໃຫ້ຟັງເດີ້. ຕ້ອງຟັງວ່າເພິ່ນຊິເວົ້າຫຍັງໃຫ້ເຮົາຟັງ. ເອົາຄວາມຄິດນັ້ນໄປຄົ້ນຄວ້າເດີ້. ໃຫ້ເອົາຄວາມຄິດນັ້ນໄປຄົ້ນຄວ້າ ວ່າເພິ່ນເວົ້ານະ ມັນຄວນມີບໍ່? ມັນດີບໍ່? ມັນຊິເກີດປະໂຫຍດແຕ່ເຮົາບໍ່? ມັນຊິສ້າງສັນບໍ່? ມັນຊິມີຄວາມຮູ້ຕໍ່ໄປບໍ່? ເດ້. ຖ້າປະເທດລາວເຮົາເບິດທຸກຄົນເຂົ້າໃຈນະ, ທຸກຄົນຄູ່ມື້ນີ້ມັນຢູ່ໃນລະບອບຜະເດັດການນີ້ ຍ້ອນວ່າເຮົາບໍ່ເຂົ້າໃຈ, ຍ້ອນເຮົາບໍ່ຈັກໂຕເຮົາເອງ, ຍ້ອນເຮົາບໍ່ຈັກໜ້າທີ່ເຮົາເອງ, ເຮົາລະໄປເປັນເຄື່ອງມືເຂົາ. ສະບາຍດີສົງ. ເຮົາໄປເປັນເຄື່ອງມືພວກແກວ, ພວກລາວແດງ, ພວກຄອມມິວນິດ. ເຮົາເປີດໂອກາດໃຫ້ເຂົາຢູ່ສະບາຍ, ໃຫ້ເຂົາສໍ້ລາດບັງຫຼວງ, ໃຫ້ເຂົາກິນບ້ານກິນເມືອງ. ຖ້າຄົນລາວເບິດທັງປະເທດຕື່ນໂຕຂຶ້ນມາ, ຂ້ອຍບໍ່ເອົາແລ້ວ, ຂ້ອຍບໍ່ເຮັດນຳເຈົ້າ, ຂ້ອຍບໍ່ຮ່ວມມືເຈົ້າແລ້ວ, ມັນກໍໄປບໍ່ໄດ້. ຄັນມັນໄປບໍ່ໄດ້ແລ້ວ, ມັນກໍລົ້ມສະຫຼາຍ. ຄັບ ສັນຍານຊັດເຈນບໍ່? ດັ່ງນັ້ນແຫຼະພີ່ນ້ອງ,